ຟິນແລນ ປະກາດສິ້ນສຸດຍຸກຖ່ານຫີນ ຫຼັງປິດໂຮງງານໄຟຟ້າຖ່ານຫີນແຫ່ງສຸດທ້າຍຂອງປະເທດ. ສຳນັກຂ່າວ AFP ລາຍງານວັນທີ 2 ເມສາ 2025 ຜ່ານມາວ່າ ບໍລິສັດພະລັງງານຂອງຟິນແລນ ເຮເລນ ປິດໂຮງງານໄຟຟ້າຖ່ານຫີນແຫ່ງສຸດທ້າຍຂອງປະເທດແລ້ວ, ຖືເປັນການສິ້ນສຸດຖ່ານຫີນຢ່າງເປັນທາງການ. ໂຮງງານໄຟຟ້າຊໍມິຊາອາຣີ ຕັ້ງຢູ່ໃນກາງນະຄອນຫຼວງແຮນຊິງກິ, ຜະລິດຄວາມຮ້ອນ ແລະ ໄຟຟ້າສຳລັບເມືອງຫຼວງຂອງປະເທດ, ແຕ່ການປ່ອຍອາຍແກັສຄາບອນໄດອອກໄຊປະລິມານຫຼາຍ ກໍ່ໃຫ້ເກີດການປ່ຽນແປງສະພາບອາກາດທີ່ຮ້າຍແຮງ. ຫຼັງຈາກໂຮງງານໄຟຟ້າປິດໂຕລົງ, ປະລິມານການປ່ອຍອາຍແກັສຄາບອນໄດອອກໄຊຫຼຸດລົງປະມານ 50% ເມື່ອທຽບໃສ່ປີ 2024, ຂະນະທີ່ອັດຕາການປ່ອຍຄາບອນໄດອອກໄຊຂອງນະຄອນຫຼວງແຮນຊິງກິຈະຫຼຸດລົງ 30% ແລະ ອັດຕາໂດຍລວມຂອງປະເທດຈະຫຼຸດລົງເກືອບ 2%. ການປ່ອຍມົນລະພິດຂອງບໍລິສັດໃນປີນີ້ຈະເທົ່າກັບ 20% ຂອງການປ່ອຍມົນລະພິດທັງໝົດເມື່ອປີ 1990. ແຕ່ຢ່າງໃດກໍຕາມ, ຍັງມີການສຳຮອງຖ່ານຫີນໄວ້ໃນສາງ ເພື່ອນຳມາໃຊ້ຫາກມີຄວາມຈຳເປັນໃນຕໍ່ໜ້າ.